ສະບາຍດີນ້ອງໆທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງ Biking Channel ຮຽນພາສາຈີນກັບຂ້າພະເຈົ້າ ປີເຂີເຫຼົາຊື່. ເຊິ່ງມື້ນີ້ເຫຼົາຊື່ກໍຈະພາພວກເຮົາໄປຮຽນຄຳສັບພາສາຈີນນຳກັນ ຕັ້ງແຕ່ຄຳທີ 151 ຫາຄຳທີ 200 ເຊິ່ງຄລິບວິດີໂອນີ້ເປັນ EP ທີ 4. ໂອເຄ ເພື່ອບໍ່ໃຫ້ເສຍເວລາ, ນະໂອກາດນີ້ພວກເຮົາໄປຮຽນນຳກັນເລີຍ. 话 话 ຄຳເວົ້າ. 坏 坏 ເປ່ ຫຼືວ່າເພ. 还 还 ຄືນ. 回 回 ກັບ. 回答 回答 ຕອບ. 回到 回到 ກັບມາຮອດ. 回家 回家 ກັບບ້ານ. 回来 回来 ກັບມາ. 回去 回去 ກັບໄປ. 会 会 ສາມາດ. 火车 火车 ລົດໄຟ. 机场 机场 ສະໜາມບິນ. 机票 机票 ປີ້ຍົນ. 鸡蛋 鸡蛋 ໄຂ່ໄກ່. 几 几 ຈັກ ຫຼືວ່າຫຼາຍ. 记 记 ຈື່. 记得 记得 ຈື່ໄດ້. 记住 记住 ຈື່ໄວ້. 家 家 ເຮືອນ ຫຼືວ່າຄອບຄົວ. 家里 家里 ໃນເຮືອນ. 家人 家人 ຄົນໃນຄອບຄົວ. 间 间 ຕົງກາງ ຫຼືວ່າລະຫວ່າງ. 见 见 ພົບ ຫຼືວ່າເຫັນ. 见面 见面 ພົບກັນ. 教 教 ສອນ. 叫 叫 ຊື່ ເອີ້ນ ເອີ້ນວ່າ. 教学楼 教学楼 ອາຄານຮຽນ. 姐姐 姐姐 ເອື້ອຍ. 介绍 介绍 ແນະນຳ. 今年 今年 ປີນີ້.今天 今天 ມື້ນີ້ 进 进 ເຂົ້າ 进来 进来 ເຂົ້າມາ 进去 进去 ເຂົ້າໄປ 九 九 ເກົ້າ ເລກເກົ້າ 就 就 ກໍ ຈຶ່ງ 觉得 觉得 ຄິດວ່າ 开 开 ເປີດ ຫຼືວ່າຂັບ 开车 开车 ຂັບລົດ 开会 开会 ເປີດກອງປະຊຸມ 开玩笑 开玩笑 ເວົ້າຢອກ ຫຼືວ່າເວົ້າຫຼິ້ນ 看 看 ເບິ່ງ 看病 看病 ໄປຫາໝໍ 看到 看到 ເຫັນ 看见 看见 ພົບເຫັນ 考 考 ເສັງ 考试 考试 ສອບເສັງ ຫຼືວ່າການສອບເສັງ 渴 渴 ຫິວນ້ຳ 课 课 ວິຊາ 课本 课本 ປຶ້ມແບບຮຽນ. ໂອເຄ ແລະນີ້ກໍແມ່ນຄຳສັບພາສາຈີນຄຳທີ 151 ຫາຄຳທີ 200 ນັ້ນເອງເນາະ. ໂອເຄ ຖ້ານ້ອງໆຄິດວ່າຄລິບວິດີໂອນີ້ມີຄຸນປະໂຫຍດ ແລະໃຫ້ຄວາມຮູ້ ກໍຢ່າລືມກົດໄລກົດແຊ ແລະຖ້ານ້ອງໃດຍັງບໍ່ທັນກົດຕິດຕາມ ກໍຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ລາວຊື່ເດ້ເນາະ. ແລ້ວພວກເຮົາຈຶ່ງພົບກັນໃໝ່ໃນຄລິບວິດີໂອຕໍ່ໄປ. ສຳລັບມື້ນີ້ ລາວຊື່ກໍຈະໄດ້ລາທຸກຄົນໄປກ່ອນ. 好，大家再见。